ພໍຮອດເວລາພັກທ່ຽງມາ, ແຕ່ລະມື້ຂອງພວກເຮົາຍາກນຳແຕ່ແນວກິນ. ຄິດເມນູຫຍັງບໍ່ອອກກໍມາທີ່ຮ້ານເຝີ ແລະ ຮ້ານເຂົ້າປຽກຄືເກົ່າຈ້າ. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງກັນກ່ອນ. ຄລິບໃດກໍມີແຕ່ຄົນຖາມວ່າຢາກຮູ້ເສັ້ນທາງ. ບາງເທື່ອເຮົາກໍຖ່າຍບໍ່ເບິດບໍ່ແຈ້ງ ກໍຕ້ອງຂໍອະໄພດ້ວຍນະຄະ. ເສັ້ນທາງເສັ້ນນີ້ເຮົາເຄີຍໄປຣີວິວແລ້ວຄັ້ງໜຶ່ງ. ຮ້ານເພິ່ນມັນຈະຂີ່ກາຍໂຮງຮຽນສ້າງຄູຫຼັກ 7 ຂຶ້ນມາເດີ້. ຂີ່ກາຍຂຶ້ນມາໜ້ອຍໜຶ່ງກໍຫຼາຍເຕີບຢູ່. ຫຼັງຈາກນັ້ນໃຫ້ທຸກຄົນສັງເກດຫ້ອມປ້າຍທາງຂວາມືເດີ້ ເພິ່ນຈະມີປ້າຍຄລີນິກ. ຄລິບທີ່ແລ້ວນັ້ນເຮົາເຄີຍຣີວິວທາງເຂົ້າໂຕນີ້ຢູ່ໃດ໋ ແຕ່ບໍ່ຢາກຈື່ປານໃດແລ້ວ. ນີ້ທຸກຄົນ ປ້າຍຄລີນິກໂຕນີ້ເລີຍ. ຫຼັງຈາກນັ້ນໃຫ້ທຸກຄົນລ້ຽວຂວາແລ້ວຂີ່ຊື່ມາເລີຍເດີ້ ຂີ່ເລາະກຳແພງນີ້ມາເລີຍ. ບໍ່ຕ້ອງໄປລ້ຽວຊ້າຍ ຂີ່ໄປຕິດໆຈ້າ. ຮ້ານເພິ່ນຈະຢູ່ສຸດກຳແພງນີ້ເລີຍ. ຮ້ານນີ້ເຮົາເຄີຍມາຣີວິວຄັ້ງໜຶ່ງແລ້ວ ແຕ່ຮອບນັ້ນເຮົາບໍ່ໄດ້ນັ່ງກິນຢູ່ໃນຮ້ານເພິ່ນ ເຮົາຈະມານັ່ງຢູ່ທາງຮ້ານຕຳ. ມື້ນີ້ເຮົາກໍເລີຍຈະເຂົ້າໄປກິນຢູ່ໃນຮ້ານເຝີ ຮ້ານເຂົ້າປຽກເພິ່ນເລີຍ. ພໍແຕ່ມາຮອດມື້ນີ້ເຮົາໂຊກດີຢູ່ ເພາະວ່າບໍ່ມີລູກຄ້າຫຼາຍປານໃດ ເຮົາກໍເລີຍໄດ້ເຂົ້າມານັ່ງທາງໃນ. ຮອບທີ່ແລ້ວທີ່ເຮົາຣີວິວນັ້ນ ເຮົາຈະມາສັ່ງຈາກຮ້ານນີ້ແລ້ວໄປກິນຢູ່ຮ້ານຕຳນັ້ນ ພາກັນຕິດອົກຕິດໃຈ ແຕ່ມື້ກ່ອນນັ້ນກໍໄດ້ນຳມາກິນອີກ. ສ່ວນລາຄາເຝີ ລາຄາເຂົ້າປຽກເພິ່ນແມ່ນເລີ່ມຕົ້ນທີ່ 35,000 ກີບ. ຮ້ານນີ້ເພິ່ນຈະຂາຍຫຼາຍອັນຫຼາຍແນວເລີຍ ບໍ່ວ່າຈະເປັນອາຫານຕາມສົງຕາມສັ່ງ ນ້ຳເອີຍ ອະໄລເອີຍ ທຳໄມເອີຍ ເຍອະໆແຍະໆໄປເບິດທຸກຄົນ. ເອີ້ນໄດ້ວ່າຖ້າມາຮ້ານນີ້ກໍຄືມີຄົບຈົບໃນບ່ອນດຽວເລີຍ ບໍ່ວ່າຈະເປັນເມນູຕົງ ເມນູຕຳ ເມນູອາຫານຕາມຊອກຕາມສັ່ງກໍມີຄົບເດີ້. ຄລິບວິດີໂອນີ້ເຮົາກໍຖ່າຍໄວ້ຫຼາຍມື້ແລ້ວ ແຕ່ວ່າຫາກໍມີເວລາ ແລະ ມີໂອກາດມາຕັດຄລິບລົງຄລິບໃຫ້ທຸກຄົນເບິ່ງ. ຮ້ານເພິ່ນກໍຈະເປັນຮ້ານນ້ອຍໆຄອຍໃຈ ແຕ່ລູກຄ້າເພິ່ນຫຼາຍໆ ທຸກຄົນ. ອາດຈະເປັນເພາະລົດຊາດອາຫານເພິ່ນແທ້ໆແບບນີ້ນະ. ຜັກເພິ່ນກໍຈະໃຫ້ມາຈຸກໆແບບນີ້ເລີຍ. ສຳລັບເຮົານະ ກິນຖາດໜຶ່ງບໍ່ພໍດອກ ຕ້ອງໄປຂໍອີກ. ມື້ນີ້ເຮົາມີແຂກຮັບເຊີນເຂົ້າມາຮ່ວມອີກໜຶ່ງຄົນ ນ້ອງສາວປູນານັ້ນເອງ. ພໍແຕ່ສັ່ງທຸກຢ່າງໄປ ຖ້າປະມານ 10 ນາທີນີ້ແຫຼະ ຂອງກິນເພິ່ນກໍມາຮອດແລ້ວ. ເພິ່ນເຮັດໄວຢູ່ໃດ໋. ນ້ອງສາວໂນຂ້ອຍເພິ່ນກໍຈະສັ່ງເປັນເຝີນ້ຳຕົກ ສີສັນເປັນຕາແຊບຕາແຊບທຸກຄົນ. ສ່ວນນ້ອງສາວຈີນ່າຂ້ອຍກໍສັ່ງເປັນເຝີນ້ຳຕົກຄືກັນ ແຕ່ພວກເຮົາແຍກໂຕະນັ່ງມື້ນີ້ນະ ເພາະວ່າໂຕະມັນເຕັມທຸກຄົນ. ສຳລັບນ້ອງຈີນ່າຂ້ອຍຄົນນີ້ມັກກິນເຜັດກິນຫວານສຸດຍອດເລີຍທຸກຄົນ. ຂ້ອຍຢ້ານເພິ່ນເປັນເບົາຫວານກໍພໍແຮງແຫຼະ. ມື້ນີ້ເຮົາມາຄົບທີມກັນແດ່ ກໍຊິແມ່ນຫຼາຍໆຄົນແດ່ຫັ້ນນະທຸກຄົນ. ໂຕະດຽວບໍ່ພໍ ຕ້ອງໄດ້ຕໍ່ໂຕະສອງໂຕະສາມເລີຍຄ່ະພີ່ນ້ອງ. ແຕ່ລະຄົນກໍສັ່ງແຕ່ລະຢ່າງແຕ່ລະແນວ. ສ່ວນພວກເຮົາຈະມັກກິນເຝີນ້ຳຕົກ ແຕ່ເອື້ອຍນາງນັ້ນເພິ່ນຈະບໍ່ກິນ ກໍເລີຍສັ່ງເປັນເຝີນ້ຳໃສໄປເດ້ຈ້າ. ນ້ອງປູນາກໍຈະເປັນເຝີນ້ຳໃສ. ຕັດພາບມາທີ່ຖ້ວຍຂອງສາວເອັມນະຄະ. ອັນນີ້ເຮົາບໍ່ໄດ້ສັ່ງພິເສດເດີ້ທຸກຄົນເດີ້ ເພິ່ນເສີບມາໃຫ້ ແຕ່ຮູ້ສຶກວ່າຂອງເຮົາມັນຄືຫຼາຍແທ້ວ່າ ທັງຊີ້ນ ທັງເຄື່ອງນອກເຄື່ອງໃນ. ເຝີ ແລະ ເຂົ້າປຽກເພິ່ນຖ້ວຍລະ 35,000 ກີບ ແຕ່ວ່າເບິ່ງເຄື່ອງຄຽງທີ່ເພິ່ນໃສ່ໃຫ້ທຸກຄົນ ບໍ່ວ່າຈະເປັນຕັບ ເປັນໄຕ ເປັນເຄື່ອງນຸ່ງເຄື່ອງໃນ ໃຫ້ມາຄົບເລີຍ. ບໍ່ແນ່ໃຈວ່າຂາຍເອົາກຳໄລ ຫຼື ຂາຍເອົາສັງຄົມເນາະ. ນີ້ເດີ້ທຸກຄົນເດີ້ ຊື່ຮ້ານເພິ່ນ ຮ້ານເຂົ້າຂາໝູທ້າວບຸນມີ. ໜ້າຈະເປັນຊື່ຮ້ານເພິ່ນນີ້ທຸກຄົນ ເຮົາບໍ່ແນ່ໃຈຄືກັນ ເຫັນປ້າຍເພິ່ນຕິດຂຶ້ນມາແບບນັ້ນ ກໍຄິດວ່າເປັນຊື່ຮ້ານ ກໍເລີຍອ່ານໄປຊະ. ເຮົາສົງໄສວ່າເຝີ ແລະ ເຂົ້າປຽກເພິ່ນຄືເຂັ້ມຂຸ້ນແທ້ ເຮົາກໍເລີຍມາຂໍເບິ່ງໝໍ້ນ້ຳຊຸບເພິ່ນທຸກຄົນ ເບິ່ງເຂັ້ມຂຸ້ນສຸດໆເລີຍ. ຮ້ານເພິ່ນຈະເປີດແຕ່ 7 ໂມງເຊົ້າຫາ 8 ຫຼື 9 ໂມງແລງ. ໃຜທີ່ບໍ່ຄຸ້ນເຄີຍກັບເສັ້ນທາງ ເພິ່ນກໍຈະໃຊ້ຕົ້ນມະຂາມນີ້ແຫຼະເປັນໂລເຄຊັນ ເອີ້ນວ່າຮ້ານເຝີ ຮ້ານເຂົ້າປຽກຕົ້ນມະຂາມແບບນີ້ນະ. ໃຜແຖວໆນີ້ນະ ໜ້າຈະຮູ້ຈັກກັນ. ໃຜຢາກລອງກິນລອງຊິມ ມາຕາມພວກເຮົາເດີ້.